ເນື່ອງໃນໂອກາດຂອງການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2568 ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດພິທີບາສີສູ່ຂວັນ ເນື່ອງໃນໂອກາດວັນປີໃໝ່ລາວ. ພິທີບາສີສູ່ຂວັນ ແລະ ອວຍພອນ ເນື່ອງໃນໂອກາດການສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ເມສາ 2025 ທີ່ຫໍວັດທະນະທຳແຫ່ງຊາດ, ໂດຍການເຂົ້າຮ່ວມຂອງທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີຮອງລັດຖະມົນຕີ, ອະດີດການນຳກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ຫົວໜ້າກົມ, ຮອງກົມ ແລະ ພະນັກງານເຂົ້າຮ່ວມ. ການບາສີສູ່ຂວັນເພື່ອສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2567 ທີ່ຈະໝົດໄປບໍ່ພໍເທົ່າໃດວັນຂ້າງໜ້ານີ້ ແລະ ຕ້ອນຮັບປີໃໝ່ລາວ ພ.ສ. 2568 ທີ່ຈະມາເຖິງ ແລະ ເພື່ອເປັນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ໝັ້ນຄົງ, ຍືນຍົງ, ຄົງຢູ່ຕະຫຼອດໄປ, ທັງເປັນການອວຍພອນໄຊເຊິ່ງກັນແລະກັນ, ເປັນສິລິມົງຄົນ, ໂດຍສະເພາະກໍແມ່ນການສົ່ງທ້າຍປີເກົ່າ ປີ ພ.ສ. 2567 ປີມະໂລງ ແລະ ຕ້ອນຮັບປີໃໝ່ ພ.ສ. 2568 ປີມະເສັງ. ຖືໂອກາດເລີກງາມຍາມດີນີ້ ຂໍອວຍພອນໄຊອັນປະເສີດມາຍັງບັນດາຄະນະນຳ, ພະນັກງານອາວຸໂສ, ບຳນານ, ບັນດາແຂກ, ບັນດາທ່ານການນຳ, ພະນັກງານ, ສະມາຊິກພັກ, ລັດຖະກອນ, ຈົ່ງມີສຸຂະພາບພະລານາໄມສົມບູນ, ມີຄວາມສຸກໃນຊີວິດສ່ວນຕົວ, ຄອບຄົວ, ປະສົບຜົນສຳເລັດໃນໜ້າທີ່ການງານ. ຖ້າອັນໃດ ການປະພຶດປະຕິບັດໃນປີທີ່ຜ່ານມາ ຫາກບໍ່ສອດຄ່ອງຕາມຍຸກສະໄໝ, ຄວາມຂາດຕົກບົກຜ່ອງ, ຄວາມບໍ່ຈົບບໍ່ງາມ, ໂລກໄພໄຂ້ເຈັບ ຈົ່ງໝົດສິ້ນໄປນຳປີເກົ່າ. ປີໃໝ່ ຂໍອວຍພອນໃຫ້ບັນດາທ່ານ, ບັນດາສະຫາຍ ຈົ່ງມີແຕ່ໂຊກໄຊສົມດັ່ງປາດຖະໜາ, ມີສຸຂະພາບເຂັ້ມແຂງ, ມີອາຍຸຍືນຍາວ, ມີຄວາມສຸກໃນຊີວິດສ່ວນຕົວ ແລະ ຄອບຄົວ, ປາສະຈາກໂລກໄພໄຂ້ເຈັບ, ສ້າງຄວາມສີວິໄລທາງດ້ານຈິດໃຈ, ຮັ່ງມີເຂັ້ມແຂງທາງດ້ານເສດຖະກິດ, ພ້ອມກັນປົກປັກຮັກສາວັດທະນະທຳທີ່ເປັນເອກະລັກສວຍງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ພ້ອມກັນປົກປັກຮັກສາ.